ກາບສະບາຍດີ ສະບາຍດີ ແລະ ສະຫວັດດີເດີ ພໍ່ແມ່ພີ່ນ້ອງ FC ກັນໝົດສູ່ຄູ່ສູ່ຄົນ ບໍ່ວ່າທັງຝັ່ງລາວ ທັງຝັ່ງໄທ ຫຼື ຕ່າງປະເທດ. ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຈຳມ່ຳອີກແລ້ວ. ຕອນນີ້ກໍຢູ່ທີ່ ຢູ່ເຮືອນຢູ່ຊານຄືເກົ່າເນາະ. ນີ້ເນາະ ໄມ້ສ້າງໄຟ ຊິຜ່າໄມ້ສ້າງໄຟເນາະ. ນີ້ ແກ່ຫຍ້າໃກ້ຊິເບິດແລ້ວ ຕອນແລງນີ້ກໍພໍດີແລ້ວ ຕອນແລງນີ້ ຈູດໄປນຳ. ໄປຫາແມ່ເຖົ້າກ່ອນ. ມື້ເຊົ້າແມ່ນ້ອງໂຕໂນ່ຫົດຜັກອີ່ຕູ່ ຫົດອັນຂ່າ ຫົດຫົວສີໄຄ ຫົດໝາກອຶ ໃຫ້ແມ່ເຖົ້າແກ້ວ. ນ້ອງແອນນາເພິ່ນຫຍິບຖ່ານ. ແມ່ເຖົ້າເມືອແລ້ວບໍ? ບໍ່ໄດ້ໄປຕັດຟືນບໍ? ໄດ້ຈັກລໍ້? ໄປຕັດມື້ເຊົ້ານີ້ໄດ້ບໍ່ແອນນາ? ໄດ້ລໍ້ດຽວ. ຟືນຫຼາຍຢູ່ບໍ່ລະຢູ່ໃນ? ບໍ່ມີຟືນ. ໄມ້ນ້ອຍແມ່ນບໍ່? ຫຍິບຖ່ານໃຫ້ໃຜ? ໄປຂາຍໃຫ້ໃຜ? ຫຍິບປະໄວ້ບໍ່? ຫຍິບປະໄວ້. ໝາກຕ້ອງ ບໍ່ໝາກຫຍັງຫັ້ນນະ. ແມ່ເຖົ້ານອນເວັນບໍ່ແມ່ເຖົ້າ? ເອົາ ຕັດຜົມເລີຍ. ອ້າຍວ່າຊິຕັດ ມາຕັດຜົມໃຫ້ ຈະຕັດແຫຼະ. ຕັດຫາກະມາ. ບ້ານທາດຄືໄປນຳປ່າ ໂດດກັນສອງຄັນສາມຄັນ ເຂົາຈົກດິນນະ ເຂົາຈົກດິນໃນຫຸ່ນ ໃນຫຸ່ນນັ້ນເດ້. ອໍ ລະຢ່າເຊັ່ນນີ້ໄດ້ລົງ ລົງທາງກົກບົກພຸ້ນ. ບໍ່ ໄດ້ແຕ່ສອງລໍ້ຫັ້ນ. ໄດ້ລໍ້ດຽວນັ້ນແຕ່ເຊົ້ານີ້. ແລ້ວກໍມາ ແມ່ນເພິ່ນລົງໄປອີກຈະໄດ້ແລ້ວສອງ. ບໍ່ ຫາມີຢູ່ໄມ້ ໄມ້ນ້ອຍໄມ້ຫຍັງ? ບໍ່ ໄມ້ກະດຸກກະດິກ ທາງກົກບົກເພິ່ນເຂົາຈູດນະ. ອໍ ເຂົາໃນບົນຫວ່ານມາໂບກມານ້ອຍນັ້ນ. ອໍ ຈູດແຕ່ເກົ່າພຸ້ນ. ກົກບົກຕົວນະ. ມີຢູ່ ພໍໄດ້ຢູ່. ກາງມຸ້ງຢູ່ບໍ່ແມ່ເຖົ້າ ເຈົ້ານອນຢູ່ນີ້? ກາງນະ. ອໍ ກາງ. ນອນຢູ່ນີ້ກາງ. ໄດ້ຫຍັງກິນແລງ? ໝົກໜໍ່ໄມ້. ໝົກໜໍ່ໄມ້. ໝົກໜໍ່ໄມ້ນະ. ເຮັດເອງບໍ່? ເຮັດເອງ. ໄປຫາບໍ່ແມ່ເຖົ້າ? ໄມ້ອີນ້ອຍເອົາມາເຮີ ໄມ້ຂາຍຢູ່ນີ້. ໄປຕະຫຼາດ. ມີຂອງກິນຢູ່. ກິນໝົກໜໍ່ໄມ້ເນາະ. ເຮົາຊິມານອນເຮືອນໃໝ່ ຖ້າອີນ້ອຍມາ. ຊິເມືອ? ເມືອນອນຢູ່ພຸ້ນ. ມານອນພຸ້ນ ມື້ເຊົ້າກໍມາ. ມາໄປ ລູກນອນນຳບໍ່? ມານອນນຳ. ຕື່ນເຊົ້າແລ້ວກໍລົງຕະຫຼາດແຕ່ເຊົ້າ. ມື້ເຊົ້າກໍມາແຕ່ເຊົ້າ ມາແຕ່ 5 ໂມງ 6 ໂມງ. ຕະ ອນແລງກໍເມືອ. ຕອນແລງມື້ເຊົ້າບໍ່ຊິມາເບິ່ງ ຊິໄປເອົາພືດນັ້ນອີກເນາະ. ເອີ ໂດຍ ໂດຍ. ແຕ່ວ່າເຂົາຊິເອົາລົດທີ່ຈົກອີກນະຈັກ ຈົກດິນ ຈົກເອົາຂີ້ດິນ. ເອີ ເຂົາຈົກເອົາຂີ້ດິນມາ ເຮົາກໍຍັງບໍ່ທັນໄດ້ເຂົ້າໄປຈັກເທື່ອເດ້. ຈົກເອົາດິນໄດ້. ເອົາແຕ່ຜັກແວ່ນນະ ໃກ້ ໆ ດິນເຕັມໂລດເຕັມໂລດຢູ່ເດ້. ເອົາ ອອກມາ. ເຂົາຈົກເລິກບໍ່ ຫຼືຈົກພຽງເລີຍ? ຈົກເລິກໃຫຍ່. ເຮັດເປັນໜອງບໍ່? ເຮັດເປັນໜອງ. ເຂົາຈົກຫັ້ນໃດ. ມາເລິກໆ ໜຶ່ງ ເຊົ້ານີ້ກໍໄດ້ໄປຈັບດີເດ້ ມາໄປຕອນແລງນີ້ໄປ ມັນຈະໂລດທັງເມັດ ບໍ່ໄດ້ມື້ເດ້. ເອີ ມັນຊານຢູ່ ຊິປຶ້ງກັນເມື່ອເລີຍ ໄດ້ພື້ນນ້ອຍ ມັນເຕັມພະລໍ. ມີແຕ່ຖ້າລູກສາວມາແລ້ວກໍເມືອເນາະ. ແລ້ວເມືອນອນ ນອນພຸ້ນ. ຝົນກໍບໍ່ຕົກໃຫ້ແດ່ເນາະແມ່ເຖົ້າເນາະ. ພໍໄດ້ກ້ານຂຽນ. ແມ່ນລະ ຕົກແລ້ວມັນກໍຮ້ອງແລ້ວນີ້ ຝົນບໍ່ຕົກແຕ່ເຫິງ ມັນແດດລະ. ໂອ້ ສອງທິດລະ ໄດ້ແລ້ວຈະວ່າສອງທິດເນາະ. ແມ່ນ ສອງທິດລະ ຝົນບໍ່ດີບໍ່ຈັກປີນີ້ເນາະ. ຈັກແຫຼະ ຝົນບໍ່ດີບໍ່ເດີ ຝົນບໍ່ດີເດ້ ພໍ່ເຖົ້າຄູນກໍຍັງບໍ່ມາ. ເອີ ຝົນດີລາວມາແລ້ວດອກ. ຊາວບ້ານເພິ່ນກໍເວົ້າຝົນບໍ່ຕົກ. ຜັກຊາວເມື່ອຍບໍ່ນະ? ຫຍິບໄດ້ຈັກສອບ ຄືຕັດເປັນແນວນີ້? ຮະ? ບໍ່ໄດ້ປາດຍາວໃນນັ້ນບໍ່? ມັນດຶງຍາກບໍ່ປາດຍາວ? ອັນເອັດຊ່ຳນີ້ມີຢູ່ໄດ໋ ບັກໜຸ່ນໄດ໋. ຮະ? ຂ້ອຍໂກກຊ່ຳນີ້ມີຢູ່ໄດ໋. ຍັງມາເປີດຢູ່ບໍ່? ເປີດຢູ່ລະ ບ້າ ເຮົາເຜີບໍ່ໄດ້ ໂກກຊ່ຳນີ້ຫັ້ນນະ ຂ້ອຍເອົາອັນນີ້ໄປ ມັນຖອດອັນນີ້ອອກ ແລ້ວກໍເຕັງກະທາດໂລດ ເຮົາຢູ່ແຕ່ໄຜ່ຫັ້ນ ລັກມັນ ແລ້ວກໍມັນເຕັງໂລດໄດ້ ຈັກຊິເຮັດແນວໃດ ຊິເຮັດແຕ່ຫົວອ້ອມ ມັນບໍ່ຢູ່ໃນຊ່ຳນັ້ນນະ. ຫາໄມ້ມາເຮັດອ້ອມເອົາໄດ້ແມ່ເຖົ້າ. ເອີ ບາດນີ້ມັນຊິໄດ້ ຍັງມາເປີດຢູ່ບໍ່? ເປີດລະ ມື້ນີ້ກໍສອງເທື່ອ ບາດຜູ້ເຈົ້ານີ້ມາເຮັດ ໝົດຫຼາຍເຕີບເລີຍແມ່ນບໍ່? ນ້ຳ ເບິ່ງ ນ້ຳຈົນຫົ່ງໝົດລະ ຈົນເຕັມເລີຍ. ເຂົາກໍບໍ່ໄດ້ເບິ່ງບໍ່? ເບິ່ງຢູ່ ຫາເບິ່ງ ຄືຍັງປ່ອຍມາໃຫ້ອັນເປີດນ້ຳໄວ້ ກໍເລີຍນ້ອຍໜຶ່ງກະມາຊອກໆໂລດນະ. ໂອ້ ລົງຫຼາຍເດ້ແມ່ເຖົ້າ ເບິ່ງນ້ຳຈົນຫົ່ງ ເປີດນ້ຳຖິ້ມ ໂອ້ ເຮັດຈັ່ງໃດບາດ ເຈົ້າເຮັດນຳ ມື້ໄປເອົາຟືນນຳມັນ ເຈົ້າໄປເອົາຟືນນະບໍ່? ເອີ ມື້ໄປເອົາຟືນນຳ ເຂົາກໍບໍ່ເບິ່ງໃກ້ຊິດເນາະ ບອກເຂົານຳນະ. ບໍ່ ອັນໃດເບິ່ງດີໆ ເຮົາເອົາອັນນັ້ນມາມັດແຫຼະ ໃສ່ກະແຈ ພັດຢ້ານມັນ ຈັກຊິໃສ່ໄປໄດ້ ນັ້ນກໍຕ້ອງ ຈັກຊິໃສ່ໄປເລີຍ ຂຸດຂຸມອ້ອມຮົ້ວແລ້ວນີ້ ເຮັດຮົ້ວກັ້ນໄວ້ແລ້ວ ທາງດຽວເທົ່ານັ້ນນະແມ່ເຖົ້າເອີຍ. ແມ່ເຖົ້າຊິໄດ້ຂຸດຂຸມເຮັດຮົ້ວອ້ອມຮົ້ວ ອ້ອມຮົ້ວແລ້ວລະເອົາອັນກະເບື້ອງນີ້ມາອ້ອມ ບາດນີ້ ມາປ້ອງນັ້ນພັດເຮັດໃຫ້ ມາໄປໄງອັນ ໄງໂຫລະບັດນີ້ ເພິ່ນໂຄນະ ຜ່ານນັ້ນມາໂລດໄງ ມາໂລດໄງ ຈຸ້ມແລ້ວກໍເມີ ໂອ້ ມຶງຊິເບິ່ງສາຊິບໍ່ ໄງເມີແລ້ວກໍຫາໄມ້ມາມັດໃສ່ເສົານີ້ລະ ແມ່ນລະ ຢ່າໄດ້ຢູ່. ລູກໃຜກໍແມ່ເຖົ້າ? ບັກອານົນບໍ່? ມາເປີດນ້ຳຖິ້ມ. ເອີ ເຈົ້າກໍເບິ່ງເດີ ຮັກສາເອົາເດີ. ຍັງວ່າ ຈັກໜ້ອຍນ້ຳເບິດ ແຕ່ມັນບໍ່ເປີດຖິ້ມ. ໂອ້ ສະເພາະນ້ຳຈຶ່ງຫົ່ງ. ບາດແລ້ວພັດ ມັນ ຮົາບັດນີ້. ມັນຊິໄປທີ່ໃດເນາະ ມັນມີແຕ່ ໂອ້ຍ ມັນເອົາຂີ້ດິນມາເຊີ ຈະມອນ. ໂອ້ ຕູບນ້ອຍເຈົ້າກະເນາະ ພໍໄດ້ນັ່ງຫົ່ມໄດ້ແມ່ເຖົ້າ. ເຮົາກໍຊິຫາເບ້ຍບັກຍົມມາປູກນຳເດ້. ເອີ ປູກກະຫົ່ມ ອັນນີ້ເຊີ ຂ້ອຍກະລົມນີ້ມັນຫັກ ມັນໜັກມືມັນບໍ່ໄດ້. ຫາເບ້ຍບັກຍົມມາປູກນຳ ຢູ່ເຮືອນພຸ້ນແຫຼະ ເຮືອນເຊໂນພຸ້ນແຫຼະ. ເອີ ເບ້ຍບັກຍົມໄດ້. ພໍໄດ້ມາປູກໃສ່ໜ້າບ້ານ ແລ້ວກໍຕົ້ນຍໍແດ່. ແມ່ນລະ. ຕົກແລງມາກໍພໍນັ່ງຫົ່ມເນາະແມ່ເຖົ້າ ນັ່ງເຢັນ ຮັກສາເອົາເອງນະເຮົາ. ເອີ ຮັກສາເອງ. ບໍ່ໄດ້ນອນເວັນບໍ່ມື້ນີ້? ນອນບໍ່? ບໍ່ນອນ. ບໍ່ໄດ້ນອນເວັນ. ບໍ່ນອນເວັນ. ບອນຫຍັງອັນນີ້ແມ່ເຖົ້າ? ບອນຫວານບໍ່? ບອນຄັນ? ເພີ້ ອັນເຂົາເຈົ້າເດ້. ອັນນີ້ຫັ້ນໃດ? ເພີ້ກິນນະໄດ້ຍັງໄງ. ເອີ ກິນເປັນໄດ້ ມືມັນມອມນັ້ນ. ເຜືອກເນາະ. ເພີ້ລະເພີ້ອັນນີ້ ອັນເຂົາເຈົ້າຫັ້ນເດ້. ແມ່ນບອນເດ້ ເພີ້ໄດ້ ເຜືອກ. ມັນກ້ອຍຍາມນັ້ນກໍກິນໂຮມ ມົກກິນໂຮມ. ມັນຍັງຊິປູກຢູ່ ເຮົາກໍຍັງກ້າໄວ້ຢູ່. ຍັງຊິປູກ ຝົນຕົກນີ້ກໍຊິປູກ. ບາງແດດຂ້ອຍຫົດນ້ຳ ຄ່ຳເນີຝົນຕົກນີ້ຂ້ອຍໄມ່ຫົດ. ອໍ ຂ້ອຍເມື່ອຍ ຂ້ອຍໄມ່ຫົດ. ໄດ້ຈະຕາຍແລ້ວ ຊູຄູກໍຈະຕາຍ ຊູຄູ ຜູ້ຍິງແຮງໂພດກັນຢູ່. ເມື່ອໃໝ່ກໍຄ່ຳແລ້ວກໍເມືອນອນ ຄືນນີ້ເມືອກໍນ້ອຍ. ໂດຍ ໄທແລ້ວກໍຫົດ ມື້ເຊົ້າເພິ່ນມາແຕ່ເຊົ້າເດ້. ເອີ ມື້ນັ້ນຊິລຸກລະ ແຈ້ງແລ້ວມານອນ ຄືຊິລຸກຫົດບໍ່ເພັດ. ໂດຍ 3 ໂມງປາຍເພິ່ນເວົ້າ ມັນຈະໄດ້ແຈ້ງກະເປົາລູກ. ນອນໜ້ອຍບໍ່ແມ່ເຖົ້າ? ນອນແຕ່ຫົວຄ່ຳ ຕື່ນແຕ່ເດິກບໍ່? ຕື່ນແຕ່ເດິກ ນອນກໍຫວ່າງ 9 ໂມງ 10 ໂມງແລ້ວເບິ່ງໂທລະທັດ. ເອີ ເມັດໜັງ ພໍໄດ້ນັ້ນເນາະ. ດີແລ້ວ ລູກມາຢູ່ ມານອນນຳເນາະ ແລ້ວກໍມານອນ ຕື່ນເຊົ້າມາ ໂອ້ຍ ລົງຕະຫຼາດ ພໍໄດ້ແຕ່ໄດ້ກິນເນາະແມ່ເຖົ້າ. ເອີ ພໍໄດ້ຈະໄດ້ກິນ ມັນຊື້ມັນກິນນັ້ນລະ. ເອີ ມັນກໍຊິຊື້ເຂົ້າມື້ລະໂລສອງໂລ. ໂດຍ ຂາດໄປເພິ່ນບໍ່ໄດ້ກິນ. ໂດຍ ມານອນນຳຫັ້ນນະ ຫາກິນມື້ຕໍ່ມື້ເນາະ. ແມ່ເມີຍເພິ່ນນອນກັບບັກຈຸ້ນໄປ. ໂດຍ ສົ່ງກິນນ້ຳເຮໂລບອຍເບິດລະບໍ່? ເບິດແລ້ວ ນ້ຳເຮໂລບອຍໃດ. ເອີ ບັກຈຸ້ນໄປ ພໍໄດ້ນອນເປັນໝູ່ ໂທລະສັບກໍມີ ອັນໂທອັນເລີວ່າ. ເບິ່ງໂທລະທັດຫັ້ນແຫຼະແມ່ນບໍ່? ເບິ່ງໂທລະທັດນັ້ນລະ. ມີແຕ່ຖ້າລູກມາແຕ່ຕະຫຼາດແລ້ວກໍເມືອເນາະແມ່ເຖົ້າ. ໄປກໍມື້ເຊົ້າມາແຕ່ເຊົ້າ ມື້ນອນ. ແອນນາບໍ່ຢາກເມືອນອນຢູ່ພຸ້ນບໍ່ແອນນາ? ຮະ? ບໍ່ຢາກເມືອນອນພຸ້ນບໍ່? ຢູ່ເຕົາຖ່ານນີ້. ເອີ ຖ່ານນີ້ຂາຍເຮັດໄດ້ ຂາຍປັນກັນບໍ່ກັບແມ່ນາ? ໂອ້ຍ ຊື້ກັບ ປັນກັນນະ ປັນກັນບໍ່? ປັນກັນຄົນລະເຄິ່ງ. ແມ່ນ ຊື້ພື້ນເດ້ບັດນີ້ ແອນນາກໍອອກຊ່ອຍນຳ. ເປັນຊື້ພື້ນຫັ້ນ ແມ່ເຖົ້າຊື້ພື້ນ. ເອີ ຊື້ພື້ນ ເອີ ເອົາໃຫ້ເພິ່ນໜ້ອຍໜຶ່ງ ເພາະເພິ່ນໄດ້ຊື້ກັບເຮນົມ. ໄປເອົາ 200,000. ເອີ ເຕົາໜຶ່ງຫັ້ນໃດ. ເຕົາໜຶ່ງນະ ນີ້ຄື 21 21 ອີກ ມີເງິນ ຊື້ ມີກໍອົດເອົາແລ້ວ ເມົາ ເອົາເງິນໄປຊື້ ແມ່ກໍຊື້ພື້ນ ເອົາກິນໃຊ່ແລ້ວບໍ່? ມີໄດ້ກິນ ເພິ່ນມັກກິນກາເຟນົມເນາະ. ມີໄດ້ກິນກໍ ອັນເຂົາໄດ້ກໍລົງຕະຫຼາດກໍເຂົາເນາະ ເດ້ ເພິ່ນກໍມີໄດ້ ເຂົາກໍມີມາກໍມີໄດ້ກິນ. ໂດຍ. ມື້ນອນພຸ້ນເທີ ດີຊື້ມາເຮີ ຕີໄກ່ກັບນ້ຳແດງໂກດໜຶ່ງ ນອນພຸ້ນສອງສາມຄືນ ແລ້ວກໍບໍ່ຈູນ. ຜູ້ນັ້ນຜູ້ນີ້ຍື່ນເນາະ ດີແຫຼະແມ່ເຖົ້າເອີຍ. ຜູ້ນັ້ນຜູ້ນີ້ຍື່ນກໍດີໃຈ. ຢູ່ພີ້ນາເຮົາກໍເບິ່ງຢູ່. ເດິກໆຄ່ຳມາເຮົາກໍເຍືອງມາຢູ່ດອກ ໄຟສາຍໄຟຫຍັງເຮົາກໍເຍືອງຈອບເບິ່ງຢູ່. ເພິ່ນກໍນອນຜູ້ດຽວເພິ່ນ. ມາຈອບຢູ່ ຂອງເຮົາມາຈອບເບິ່ງຕູບແມ່ພໍ່ເຖົ້າເດ້. ຢູ່ເບິ່ງພໍ່ເຖົ້າຄູນນັ້ນນີ້ແນ່. ແມ່ເຖົ້າພັດນອນຜູ້ດຽວພັດ ບໍ່ໄດ້ບໍ່ຕື່ນເປັນໝູ່ແລ້ວນອນຜູ້ດຽວ ມີຢ້ານນັ້ນລະຫາ. ຢ້ານນຳເຖົ້າ. ເປັນເມີຍ ເປັນແຮງເປັນເມີຍຫັ້ນນະ ເຈົ້າເປັນມັກເມີຍ. ມີເງິນເດ້ເນາະ ຊິໃຫ້ແມ່ນ້ອງໂຕໂນ່ສົ່ງກາເຟນົມໄວ້. ແມ່ນ. ຢາກກໍໄປກິນ. ນ້ອງແອນນາຢາກກໍໄປກິນ. ຍັງວ່າ ເພິ່ນມັກກິນກາເຟນົມເນາະ. ເພິ່ນມັກກິນກາເຟນົມ. ແມ່ເຖົ້າຊິໄມ່ສູ່ກິນດອກ ກິນນ້ຳຫວານ. ກິນນ້ຳສົ້ມນ້ຳຫວານເນາະເຈົ້ານະ. ກິນນົມ ກິນນ້ຳສົ້ມນ້ຳຫວານໄປ. ສົ້ມນ້ຳຫວານ. ຕັ້ງຊົງໃດ ກາເຟນົມນີ້ ຜູ້ໃດເປັນຕັ້ງຊົງບໍ່ໄດ້ເດ້ ຄວາມດັນ. ກິນບໍ່ໄດ້. ປີໜ້າກະເພິ່ນເມືອກິນ ອາຈານພວກວິຊູ ເພິ່ນເມືອກິນແນວກິນກາເຟນົມ ເພິ່ນເມືອກິນໄດ້ເລ້ງນ້ຳສົ້ມນ້ຳຫວານ ເພິ່ນເມືອກິນ. ມັນມີຢາ ມັນມີບາງ ມັນມີຢານັ້ນ. ມັກກາເຟນົມນ້ອຍນະ. ມັນມີຢານັ້ນ. ກິນແລ້ວຫັນປຶ້ງໆ ແມ່ນບໍ່? ເປັນເມືອ ເປັນເມືອກິນໄດ້. ຝາກພໍ່ໆແມ່ໆເປັນກຳລັງໃຈໃຫ້ນ້ອງແອນນາ ແມ່ເຖົ້າຄຳແດ່ເດີ ພໍ່ແມ່ພີ່ນ້ອງ. ມາຮອດນີ້ ບ່າວຈຳໝ່ຳຂໍຂອບບຸນຂອບຄຸນພໍ່ໆແມ່ໆ FC ທຸກທ່ານ ທີ່ເບິ່ງຄລິບບ່າວຈຳໝ່ຳແຕ່ຕົ້ນຈົນຈົບ ໂດຍບໍ່ຂ້າມໂຄສະນາ ເພື່ອເປັນກຳລັງໃຈໃຫ້ບ່າວຈຳໝ່ຳເຮັດຄລິບໃໝ່ໆອອກມາໃຫ້ພໍ່ແມ່ພີ່ນ້ອງໄດ້ຮັບໄດ້ຊົມ. ຂໍໃຫ້ພໍ່ແມ່ FC ທຸກທ່ານຈົ່ງມີສຸຂະພາບຮ່າງກາຍແຂງແຮງ ປາສະຈາກໂລກໄພໄຂ້ເຈັບ, ຄິດສິ່ງໃດໃຫ້ໄດ້ສິ່ງນັ້ນ ສົມຄວາມມຸ່ງມາດປາດຖະໜາ, ທຳມາຄ້າຂາຍຊື້ໄດ້ຂາຍໝານ, ເຮັດທຸລະກິດອັນໃດປະສົບຜົນສຳເລັດໃນໜ້າທີ່ການງານ, ໄປໃສມາໃສຕະຫຼອດປອດໄພເດີ. ຝາກພໍ່ໆແມ່ໆເປັນກຳລັງໃຈຄອບຄົວບ່າວຈຳໝ່ຳ, ກົດຕິດຕາມບ່າວຈຳໝ່ຳ, ກົດໄລກົດແຊ, ຢ່າລືມກົດກະດິ່ງເພື່ອບໍ່ພາດຄລິບໃໝ່ໆຂອງບ່າວຈຳໝ່ຳເນາະ. ຄລິບນີ້ບ່າວຈຳໝ່ຳກໍຂໍໂຕລາພໍ່ແມ່ພີ່ນ້ອງໄປກ່ອນ, ເຈີກັນຄລິບໜ້າເດີ. ຂໍກ່າວຄຳວ່າສະບາຍດີ ສະບາຍດີ. ລົມເຢັນຄືຝົນຊິຕົກ ບໍ່ຕົກ. ບໍ່ຕົກ ມືດມາຄ່ຳມາ. ແມ່ນ. ຕື່ນມາກໍເຫັນຢູ່ຄູ່ຄົນດຳກ່ອນນັ້ນຫາ ມັນຕົກ. ໂດຍ. ຈັກແນວເດີ.